ສະບາຍດີຜູ້ໃຊ້ງານໃນສ່ວນຂອງໂປຣແກຣມສະບາຍພອດເນາະ. ຢູ່ໃນຄລິບວິດີໂອນີ້ ເຮົາກໍຈະມາແນະນຳເນາະ ວິທີການໃສ່ຮູບພາບເນາະ ຢູ່ໃນໂປຣແກຣມ ເປັນຮູບພາບລາຍການສິນຄ້າເນາະ. ຕົວຢ່າງວ່າລູກຄ້າບາງຮ້ານ ບາງລູກຄ້າອາດຈະຍັງໃສ່ຮູບພາບຍັງບໍ່ເປັນເທື່ອເນາະ. ສະນັ້ນວິດີໂອນີ້ເຮົາກໍຈະມາອະທິບາຍເລີຍເນາະ ຄືຮູບພາບແບບນີ້ເນາະ. ໃນກໍລະນີທີ່ເຮົາໃສ່ແລ້ວເນາະ ກໍຈະເຮັດໃຫ້ໂປຣແກຣມເຮົາ ຫຼືວ່າລາຍການຂອງເຮົາຫັ້ນມັນສວຍງາມຂຶ້ນເນາະ ແບບນີ້. ຕົວຢ່າງວ່າລາຍການຕົວໃດທີ່ມັນບໍ່ມີຮູບພາບເນາະ ກໍຈະປະມານນີ້ເນາະ ຈະບໍ່ຄ່ອຍງາມປານໃດເນາະ. ສະນັ້ນນີ້ເຮົາຈະເອົາຮູບພາບມາໃສ່ບ່ອນນີ້ເນາະ ເຮັດໃຫ້ມັນງາມຂຶ້ນເນາະ. ກ່ອນອື່ນແມ່ນເຮົາມາເຂົ້າບ່ອນສະຕັອກສິນຄ້າເນາະ ມາເພີ່ມລາຍການໃນບ່ອນນີ້ເນາະ. ທີນີ້ເຮົາຈະຕົວຢ່າງເອົາລາຍການໂຕເບຍລາວເມື່ອກີ້ຫັ້ນເນາະ ຕົວຢ່າງວ່າເອົາລາຍການໂຕນີ້ ແກ້ໄຂເນາະ ແລ້ວມາຕິກໃສ່ບ່ອນດຶງໄຟລ໌ແບບນີ້ເນາະ ດຶງໄຟລ໌ໂຕນີ້ເນາະ. ເຮົາມາຕິກໃສ່ບ່ອນນີ້ເນາະ. ໃນກໍລະນີທີ່ວ່າເຮົາຍັງບໍ່ໄດ້ມີຮູບພາບເທື່ອເນາະ ກໍຄືເຮົາຕ້ອງໄດ້ຕໍ່ເນັດເຂົ້າຄອມເຮົາກ່ອນເນາະ. ຫຼັງຈາກນັ້ນເຮົາມາເຂົ້າບ່ອນ Google Chrome ເນາະ ແລ້ວບັດນີ້ໃຫ້ພິມຊື່ສິນຄ້າຕົວນັ້ນເນາະ ຕົວຢ່າງວ່າເບຍລາວເນາະ. ເຮົາດັບເບິນຄລິກເຂົ້າໄປ ຫຼັງຈາກນັ້ນແມ່ນເຮົາມາຕິກໃສ່ບ່ອນຮູບພາບເນາະ ແລ້ວເຮົາມາເລືອກຮູບພາບເນາະ ທີ່ເປັນເບຍເນາະ. ຕົວຢ່າງວ່າເຮົາຈະເອົາຮູບພາບຕົວນີ້ ຕິກເຂົ້າໄປປຶບ ຫຼັງຈາກນັ້ນແມ່ນເຮົາຄລິກຂວາເນາະ ຄລິກຂວາ ແລ້ວເຮົາມາຕິກໃສ່ບ່ອນ Save Image As ເນາະ. ໃນກໍລະນີທີ່ວ່າມັນເປັນໄຟລ໌ແບບນີ້ ໝາຍຄວາມວ່າມັນສາມາດໃຊ້ງານໄດ້ເນາະ ເປັນໄຟລ໌ JPEG ຫຼືເປັນໄຟລ໌ PNG ເນາະ ກໍສາມາດໃຊ້ໄດ້ໝົດ. ຖ້າວ່າມັນເປັນໄຟລ໌ເວັບໄຊ ຫຼືວ່າເປັນໄຟລ໌ HTML ຫຍັງຕ່າງໆ ມັນຈະບໍ່ໄດ້ເນາະ. ແລ້ວທີນີ້ເນາະ ເຮົາມາເລືອກບ່ອນເກັບຮູບພາບໄວ້ເນາະ ເຮົາອາດຈະສ້າງເປັນໂຟນເດີໜຶ່ງຕ່າງຫາກເນາະ ແບບນີ້. ດັບເບິນຄລິກເຂົ້າໄປເນາະ. ໃນກໍລະນີທີ່ເຮົາຕ້ອງການຢາກຕັ້ງຊື່ຫຍັງຕ່າງ ເຮົາກໍສາມາດຕັ້ງໄດ້ເລີຍເນາະ ແລ້ວກົດເຊບເຂົ້າໄປເນາະ. ຫຼັງຈາກນັ້ນແມ່ນເຮົາມາເຂົ້າໂປຣແກຣມເນາະ ເຮົາມາຕິກໃສ່ບ່ອນນີ້ປຶບ ແລ້ວມາເລືອກຮູບພາບເບຍລາວ ເລືອກເຂົ້າໄປ ກົດ Open ເນາະ ແລ້ວບັດນີ້ກົດບັນທຶກເຂົ້າໄປເນາະ ກໍຈະໄດ້ເປັນຮູບພາບແບບນີ້ເນາະ. ແລ້ວເຮົາກັບມາເບິ່ງຢູ່ໃນໜ້າຈໍຂາຍສິນຄ້າເນາະ ກໍຈະເຫັນເບຍລາວຂຶ້ນມາເນາະ ເປັນຮູບພາບງາມໆແບບນີ້ເນາະ. ທີນີ້ເຮົາກໍສາມາດຂາຍໄດ້ເລີຍເນາະ. ເຈົ້າ ຕົວນີ້ກໍຈະເປັນວິທີການເອົາຮູບພາບເນາະ ໃສ່ຢູ່ໃນໂປຣແກຣມເຈົ້າ.